ຂໍສະບາຍດີທຸກທ່ານ. ມື້ນີ້ຂ້າພະເຈົ້າຈະຂໍມາແບ່ງປັນຂໍ້ມູນ ແລະ ຂໍກ່າວເຖິງບັນຫາທາງສຸຂະພາບຈິດ ຫຼື ພາວະຊຶມເສົ້າ, ເຊິ່ງເປັນໜຶ່ງໃນສາເຫດຂອງການຂ້າຕົວຕາຍຂອງປະຊາກອນໂລກ ແລະ ກໍເປັນບັນຫາລະດັບໂລກ. ທຸກທ່ານຮູ້ບໍ່ວ່າ ອົງກອນອະນາໄມໂລກ ຫຼື WHO ໄດ້ເຜີຍວ່າ ໂລກຂອງເຮົາໃນທຸກໆ 40 ວິນາທີ ຈະມີຄົນຂ້າຕົວຕາຍ ແລະ ແຕ່ລະປີກໍມີຄົນຂ້າຕົວຕາຍເກືອບຈະ 800,000 ຄົນ. ດັ່ງທີ່ເຮົາຮູ້ກັນວ່າ ສຸຂະພາບຈິດນັ້ນເປັນສິ່ງທີ່ສຳຄັນ, ເພາະຮ່າງກາຍ ແລະ ຈິດໃຈນັ້ນເປັນອັນໜຶ່ງອັນດຽວກັນ. ແລະ ເພື່ອການເປັນຢູ່ທີ່ດີຂອງເຮົາ, ເຮົາຄວນຈະມີສຸຂະພາບຈິດໃຈ ແລະ ສຸຂະພາບຮ່າງກາຍທີ່ດີ. ຂ້າພະເຈົ້າຈະຂໍກ່າວເຖິງອາການໂດຍລວມຂອງພາວະຊຶມເສົ້າ. ຄວາມຮຸນແຮງຂອງພາວະຊຶມເສົ້າໃນຜູ້ປ່ວຍທາງຈິດແຕ່ລະກໍລະນີ ກໍຈະມີຄວາມແຕກຕ່າງກັນໄປຕາມແຕ່ລະເພດ ແລະ ໄວອາຍຸ, ເຊິ່ງມີອາການໂດຍລວມດັ່ງນີ້: ເກີດມີອາລົມຄວາມຄິດຈິດໃຈເປັນລົບຢ່າງຊັດເຈນ, ເກີດພາວະຄວາມຜິດປົກກະຕິທາງອາລົມຈິດໃຈທີ່ສັບສົນປັ່ນປ່ວນ, ຮູ້ສຶກເສົ້າ, ສິ້ນຫວັງ, ຊ່ວຍເຫຼືອຕົວເອງບໍ່ໄດ້, ມີຄວາມຮູ້ສຶກວ່າຕົນເອງດ້ອຍຄ່າ, ຫົດຫູ່, ວິຕົກກັງວົນ, ສິ້ນຫວັງ, ຫງຸດຫງິດງ່າຍ, ຮູ້ສຶກບໍ່ສົດໃສ, ຫົວໃຈເຕັ້ນແຮງ, ຂາດສະມາທິ, ຈິດໃຈເລື່ອນລອຍ, ເຈັບປວດຫົວ, ເຊິ່ງອາການເຫຼົ່ານີ້ຈະມີຄວາມຮຸນແຮງ ແລະ ຄົງຢູ່ຍາວດົນນານ, ຈົນເຖິງຂັ້ນສົ່ງຜົນກະທົບຕໍ່ການໃຊ້ຊີວິດປະຈຳວັນໃນດ້ານຕ່າງໆ, ບໍ່ວ່າຈະເປັນການຮຽນໜັງສື ຫຼື ການເຮັດວຽກກໍຕາມ. ອີກຍັງສົ່ງຜົນກະທົບເຮັດໃຫ້ຮ່າງກາຍຮູ້ສຶກອ່ອນລ້າອ່ອນເພຍຢູ່ຕະຫຼອດເວລາ, ເຈັບປວດຕາມຮ່າງກາຍ, ບາງຄັ້ງຢາກແຍກຕົວອອກຈາກສັງຄົມ, ບໍ່ມີສະມາທິຮຽນໜັງສື, ເຮັດວຽກ, ຄວາມສົນໃຈໃນສິ່ງຕ່າງໆລົດລົງຢ່າງໜ້າແປກໃຈ, ມີຄວາມສ່ຽງຕໍ່ການທຳຮ້າຍຕົວເອງ ຫຼື ອາດເຖິງຂັ້ນຕັດສິນໃຈຈົບຊີວິດຂອງຕົວເອງ. ຄວາມທຸກທໍລະມານຂອງຜູ້ປ່ວຍທາງຈິດນັ້ນ, ພວກເຂົາຈະຊຶມເສົ້າ, ເສຍຄວາມຮູ້ສຶກໄດ້ງ່າຍ ແລະ ເສົ້າຫຼາຍກວ່າຄົນປົກກະຕິ, ມີຄວາມຮູ້ສຶກເສົ້າເປັນຫຼັກ ຫຼື ລຳບາກໃຈເປັນສ່ວນໃຫຍ່, ແຕ່ມີຄວາມສຸກເປັນສ່ວນໜ້ອຍ ແລະ ບາງຄັ້ງຄາວເທົ່ານັ້ນ. ຜູ້ປ່ວຍຕ້ອງທົນຕໍ່ສູ້ກັບຄວາມຄິດດ້ານລົບຂອງຕົວເອງ, ການທີ່ຈະຕ້ອງທົນມີຊີວິດຢູ່ລອດໃຫ້ຜ່ານໄປໃນແຕ່ລະນາທີ, ແຕ່ລະຊົ່ວໂມງ, ແຕ່ລະມື້ນັ້ນມັນຊ່າງໂຫດຮ້າຍຫຼາຍສຳລັບພວກເຂົາ. ເກີດມີມຸມມອງຕໍ່ໂລກປ່ຽນໄປ, ກໍຄືມີຄວາມຮູ້ສຶກວ່າໂລກບໍ່ສວຍງາມ, ໂລກບໍ່ສົດໃສ, ຫຼຽວໄປໃສກໍເສົ້າໝອງຈົນບໍ່ຢາກຈະມືນຕາເບິ່ງໂລກ ແລະ ບໍ່ຕ້ອງການຈະໄດ້ຍິນສຽງຫຍັງອີກຕໍ່ໄປ. ມັນເປັນບັນຫາທາງຈິດໃຈ ແລະ ອາລົມຂອງຄວາມຮູ້ສຶກທີ່ກ່ຽວຂ້ອງກັບຄວາມນຶກຄິດເປັນຫຼັກ. ເກີດການຄິດຫຼາຍ, ຄິດລົບ ແລະ ຢຸດຄິດບໍ່ໄດ້. ຄິດຫຼາຍຈົນທໍລະມານ, ຈົມປັກ ແລະ ຕິດຢູ່ກັບຄວາມຄິດທີ່ບໍ່ສ້າງສັນ, ແນວຄິດໝູນວຽນເປັນດ້ານລົບ, ຄວາມຄິດທີ່ຈະພັງທະລາຍຊີວິດອັນລ້ຳຄ່າຂອງຕົນ. ຫຼາຍຊີວິດໄດ້ພາດທ່າຕິດກັບດັກ ແລະ ຕົກເປັນເຫຍື່ອໃຫ້ບັນຫາສຸຂະພາບຈິດ, ຄືການຈົມຢູ່ກັບຄວາມຊຶມເສົ້າ, ຄວາມໝົ່ນໝອງ ຈົນພາໃຫ້ຊີວິດບໍ່ຈະເລີນກ້າວໜ້າ. ຄົນປົກກະຕິທີ່ບໍ່ເຄີຍໄດ້ມາຈົມຢູ່ກັບສະພາບແບບນີ້ ຈະບໍ່ເຂົ້າໃຈຄວາມຮູ້ສຶກເລີຍ. ມັນເປັນອີກໜຶ່ງບັນຫາທີ່ກົດໜ່ວງຊີວິດໃຫ້ຕົກຕ່ຳ. ແພດໝໍຈະກວດສອບເລືອດ ຫຼື ກວດນ້ຳປັດສະວະ ເພື່ອໃຫ້ແນ່ໃຈວ່າເປັນໂລກຊຶມເສົ້າແທ້ຫຼືບໍ່. ອາການເພີ່ມເຕີມທີ່ອາດຈະເກີດໃນບັນຫາສຸຂະພາບຈິດ ເຊັ່ນ ມັກເຈັບປວດຫົວ, ບໍ່ຄ່ອຍຢາກພົບປະກັບຄົນ, ນ້ອຍໃຈງ່າຍ, ອາລົມປັ່ນປ່ວນ, ຮ້ອງໄຫ້ງ່າຍ, ມີບັນຫາໃນການກິນ ແລະ ການນອນ, ອາດຈະມີອາການແໜ້ນໜ້າເອິກ, ຫົວໃຈເຕັ້ນແຮງ, ຫາຍໃຈລຳບາກ, ແຕ່ກໍສາມາດດີຂຶ້ນໄດ້. ຄວາມເສົ້າໝອງຈະຂຶ້ນມາຄອບງຳຕົວຢ່າງຮຸນແຮງຂຶ້ນ ເມື່ອໄດ້ຍິນ ຫຼື ຮັບຮູ້ຂ່າວສານຮ້າຍໆ, ໄພພິບັດ, ຮັບຮູ້ເຖິງຄວາມເຈັບປວດ ແລະ ໂສກເສົ້າໃນໂລກໃບນີ້ ຫຼື ສິ່ງຕ່າງໆ, ສິ່ງຮ້າຍໆທີ່ເກີດຂຶ້ນ, ບໍ່ວ່າຈະເກີດຂຶ້ນກັບໃຜກໍຕາມ, ມັນຈະສະເທືອນ, ກະທົບຈິດໃຈ, ຄວາມຮູ້ສຶກຢ່າງເລິກໆ. ແລ້ວເມື່ອຄວາມເສົ້າໝອງມັນລຸກຂຶ້ນມາຄອບງຳເມື່ອໃດ, ຄວາມຮູ້, ຄວາມສາມາດ, ປະສົບການ, ຄວາມສຸກ ແລະ ຄວາມຮູ້ສຶກດີໆທີ່ເຄີຍເກີດຂຶ້ນ, ຫຼາຍໆກິດຈະກຳທີ່ຕົນເຄີຍໄດ້ເຂົ້າຮ່ວມຢ່າງມ່ວນຊື່ນ, ຫຼາຍສະຖານທີ່ດີໆທີ່ຕົນໄດ້ໄປສຳຜັດ, ເມນູອາຫານເດັດໆທີ່ຕົນໄດ້ເຄີຍກິນ, ກໍຈະຖືກລືມ ແລະ ຈາງຫາຍໄປຈາກຕົນ, ຍັງເຫຼືອພຽງແຕ່ຄວາມເສົ້າໝອງ ຫຼື ພາວະຊຶມເສົ້າຄືເກົ່າ. ບໍ່ວ່າຄວາມຮູ້ຄວາມສາມາດຈະຫຼາຍປານໃດ, ຊື່ສຽງ ແລະ ຜົນງານຈະເປັນແນວໃດ, ມັນກໍບໍ່ສາມາດຊ່ວຍຊີວິດຜູ້ປ່ວຍໄດ້ ເມື່ອຕັດສິນໃຈດັບຊີວິດຕົນເອງ. ແມ່ນແຕ່ຄົນທີ່ເຮັດວຽກໃນວົງການບັນເທີງ ກໍຍັງສາມາດຕົກເປັນເຫຍື່ອໃຫ້ບັນຫາສຸຂະພາບຈິດ ແລະ ພາວະຊຶມເສົ້າໄດ້. ອາລົມ ແລະ ຄວາມຮູ້ສຶກອັນຊົ່ວວູບຊົ່ວຄາວນັ້ນ ມັນອັນຕະລາຍແທ້ໆ. ຫຼາຍຊີວິດໄດ້ຈົບລົງກໍຍ້ອນມັນ, ທັງໆທີ່ມັນບໍ່ແມ່ນທາງເລືອກທີ່ຖືກຕ້ອງ. ກ່າວເຖິງສາເຫດຂອງການເກີດພາວະຊຶມເສົ້າ, ມັນກໍມີຫຼາຍປັດໄຈ ແລະ ຜູ້ປ່ວຍແຕ່ລະກໍລະນີກໍອາດຈະແຕກຕ່າງກັນອອກໄປ, ເຊິ່ງກໍມີປັດໄຈຕ່າງໆດັ່ງນີ້. ໜຶ່ງ, ເກີດຈາກຄວາມຜິດປົກກະຕິຂອງສານເຄມີຕ່າງໆພາຍໃນສະໝອງ ມີຄວາມບໍ່ສົມດຸນກັນ ຫຼື ສະໝອງບາງສ່ວນເຮັດວຽກບໍ່ປົກກະຕິ. ສອງ, ບັນຫາ ແລະ ເຫດການຮ້າຍຕ່າງໆທັງຫຼາຍໃນຊີວິດ. ໄດ້ຮັບຜົນກະທົບຈາກບັນຫາຊີວິດຕ່າງໆ ທັງຂອງຕົນເອງ ແລະ ຄົນອື່ນໆ ແລະ ເລື່ອງຮ້າຍໆອັນບໍ່ຕ້ອງການທີ່ເກີດຂຶ້ນໃນຊີວິດ, ຄວາມອຶດອັດ ແລະ ຄວາມເສຍຄວາມຮູ້ສຶກໃຫ້ກັບສິ່ງຊົ່ວຮ້າຍຕ່າງໆທີ່ເກີດຂຶ້ນໃນຕົວເອງ, ການຖືກລັງແກ, ບັນຫາສຸຂະພາບຮ່າງກາຍ, ຈຸດດ້ອຍ, ຂໍ້ບົກຜ່ອງ, ຂໍ້ເສຍ ແລະ ຈຸດອ່ອນຕ່າງໆຂອງຕົນ, ພູມຕ້ານທານຕໍ່ສະພາບແວດລ້ອມຍັງບໍ່ດີພໍ, ການຂາດຄົນທີ່ຈະຢູ່ຄຽງຂ້າງເພື່ອໃຫ້ຄວາມຊ່ວຍເຫຼືອ ແລະ ຍັງມີທາງດ້ານກຳມະພັນ, ອາດມີຄົນໃນສາຍພົວພັນວົງຕະກູນທີ່ມີບັນຫາສຸຂະພາບຈິດ ຫຼື ເຄີຍເປັນພາວະຊຶມເສົ້າມາແລ້ວ. ກ່າວເຖິງສາເຫດເພີ່ມເຕີມທີ່ພາໃຫ້ເກີດພາວະຊຶມເສົ້າ, ມີຄວາມຕຶງຄຽດ ແລະ ກົດດັນຫຼາຍ ແລະ ຍາວນານ. ສະພາບການໂດຍລວມຂອງຄອບຄົວມີຈຸດບົກຜ່ອງ, ການພົບກັບຄວາມສູນເສຍທີ່ຮັບບໍ່ໄດ້, ການມີຄວາມສຳພັນກັບຄົນຮອບຂ້າງທີ່ບໍ່ດີ ຫຼື ອາດຈະມີຄວາມບໍ່ພໍໃຈອີກຢ່າງຫຼວງຫຼາຍໃນບັນຫາອື່ນໆ. ກ່າວເຖິງວິທີການຮັບມື, ການຕໍ່ຕ້ານບັນຫາສຸຂະພາບຈິດ ແລະ ການຢັບຢັ້ງການຂ້າຕົວຕາຍ. ໃນການຮັກສາທາງແພດ, ພາວະຊຶມເສົ້າສາມາດຫາຍໄດ້ຈາກການກິນຢາຕ້ານເສົ້າຕາມແພດສັ່ງ, ການຟື້ນຟູ ຫຼື ບຳບັດທາງຈິດໃຈ ແລະ ຖ້າຫາກຜູ້ປ່ວຍມີອາການຮຸນແຮງຫຼາຍແທ້ໆ, ກໍອາດຈະໃຊ້ເຄື່ອງມືກະແສໄຟຟ້າກະຕຸ້ນຈຸລັງສະໝອງ ແລະ ປະສາດ ດ້ວຍເຄື່ອງມືທາງການແພດ ເພື່ອຄວບຄຸມຜູ້ປ່ວຍບໍ່ໃຫ້ທຳຮ້າຍຕົວເອງ ຫຼື ຂ້າຕົວຕາຍ. ການປ່ຽນຄວາມຄິດ ແລະ ພຶດຕິກຳກໍສາມາດຊ່ວຍຫຼຸດພາວະຊຶມເສົ້າໄດ້ເປັນຢ່າງດີ. ແຕ່ສິ່ງສຳຄັນທີ່ຄວນເນັ້ນໜັກຕື່ມກໍຄື ຄົນຮອບຕົວ ແລະ ສະພາບແວດລ້ອມເປັນປັດໄຈຫຼັກທີ່ມີຜົນກະທົບໂດຍກົງຕໍ່ອາລົມ ຫຼື ສຸຂະພາບຈິດ ແລະ ຍັງສົ່ງຜົນຕໍ່ການຕັດສິນໃຈຂອງຜູ້ປ່ວຍທາງຈິດວ່າ ຈະເລືອກທົນຢູ່ຕໍ່ ຫຼື ຈະຕັດສິນໃຈລາໂລກໄປ. ການຖືກລັງແກ, ການຖືກກັ່ນແກ້ງ ຫຼື ຢອກຫຼິ້ນ ນັ້ນກໍເປັນສິ່ງທີ່ທໍລະມານປ່າເຖື່ອນຫຼາຍ ແລະ ກໍສາມາດເຮັດໃຫ້ຜູ້ປ່ວຍທາງຈິດຢາກຈະຕາຍຖິ້ມໂລກນີ້ໄປໄດ້ເລີຍ. ເພື່ອຊ່ວຍຫຼຸດຜ່ອນການຂ້າຕົວຕາຍ, ໃນຊີວິດປະຈຳວັນ ເຮົາຕ້ອງໃຫ້ຄວາມສຳຄັນໃນການເບິ່ງ ແລະ ສັງເກດຄົນຮອບຂ້າງແດ່ວ່າ ມີໃຜຕົກຢູ່ໃນສະພາວະຊຶມເສົ້າຫຼືບໍ່? ມີໃຜສະແດງອາການທີ່ສ່ຽງຕໍ່ການຂ້າຕົວຕາຍຫຼືບໍ່? ມີໃຜທີ່ມີສີໜ້າແວວຕາສະແດງອອກເຖິງຄວາມລຳບາກໃຈ ແລະ ຄວາມຕ້ອງການການຊ່ວຍເຫຼືອ? ຄວາມຈິງຄື ມີຫຼາຍໆຄົນທີ່ຕົກເປັນເຫຍື່ອໃຫ້ອາລົມຊົ່ວວູບ ແລະ ຄິດສັ້ນຢາກຈະຈົບຊີວິດຕົນເອງຈາກໂລກນີ້ໄປ. ການທີ່ມີຄົນຢູ່ຄຽງຂ້າງ ແລະ ເຫັນໃຈນັ້ນ ເປັນສິ່ງທີ່ຊ່ວຍຫຼຸດຜ່ອນການຂ້າຕົວຕາຍໄດ້ດີຫຼາຍ. ນອກນັ້ນ, ກິລາ, ສິລະປະ ແລະ ກິດຈະກຳອື່ນໆ ມັນກໍຊ່ວຍໃຫ້ສຸຂະພາບໂດຍລວມດີຂຶ້ນໄດ້ຫຼາຍ. ດັ່ງຄຳເວົ້າທີ່ວ່າ, ເສຍເຫື່ອເພື່ອກິລາ ດີກວ່າເສຍນ້ຳຕາໃຫ້ຢາເສບຕິດ. ພະຍາຍາມຢ່າຕັດເຄືອຍາດຂາດມິດ, ໃຫ້ນຶກເຖິງຄົນທີ່ເຂົາຍັງຕ້ອງການເຮົາ. ການໃຫ້ເປັນຄວາມສຸກທີ່ດີແທ້ໆ, ຈົ່ງມີຄວາມສຸກກັບການແບ່ງປັນ. ຄວາມເສົ້າໝອງມັນເກີດຂຶ້ນໄດ້, ມັນກໍຈາງຫາຍໄປໄດ້ເຊັ່ນກັນ. ຈົ່ງສ້າງຮອຍຍິ້ມໃຫ້ຫຼາຍໆເຂົ້າໄວ້. ຂ້າພະເຈົ້າຂໍກ່າວຝາກເພີ່ມເຕີມອີກເລັກໆນ້ອຍໆ ເພື່ອໃຫ້ຮູ້ສຶກດີຂຶ້ນ. ໂລກຂອງເຮົານັ້ນມັນຊ່າງກວ້າງໃຫຍ່ໄພສານ, ຍັງມີອີກຫຼາຍກິດຈະກຳມ່ວນໆໃຫ້ເຮົາໄດ້ຮ່ວມຫຼິ້ນ, ຍັງມີຫຼາຍສະຖານທີ່ດີໆທີ່ໜ້າສຳຜັດ, ຍັງມີເມນູອາຫານເດັດໆທີ່ຊວນໃຫ້ຊິມ, ຍັງມີຄົນດີໆອີກຫຼາຍຄົນໃຫ້ເຮົາຄົບຫາພົວພັນ ແລະ ອື່ນໆອີກຢ່າງຫຼວງຫຼາຍ. ບັນຫາມັນເປັນສິ່ງທີ່ທຸກຊີວິດຕ້ອງມີ, ແຕ່ການຮັບມື ແລະ ແກ້ໄຂບັນຫາຂອງແຕ່ລະຄົນນັ້ນກໍຈະແຕກຕ່າງກັນອອກໄປ. ມີຄົນສອງປະເພດສຳລັບບັນຫາຊີວິດກໍຄື ກຸ່ມຄົນທີ່ເລືອກທີ່ຈະສູ້ ແລະ ກ້າວຜ່ານບັນຫາຊີວິດ, ສ່ວນອີກກຸ່ມຄົນໜຶ່ງກໍຄືເລືອກທີ່ຈະຍອມແພ້ ແລະ ຖອດໃຈບໍ່ກ້າວຜ່ານບັນຫາ. ຫຼາຍໆຄົນທີ່ມີພື້ນຖານຄວາມເຂັ້ມແຂງທີ່ດີ ກໍຈະຮັບມື ແລະ ຜ່ານຜ່າບັນຫາຕ່າງໆໄປໄດ້ ແລະ ບໍ່ໜ້າເປັນຫ່ວງພໍປານໃດ, ເພາະວ່າພວກເຂົາສາມາດເອົາຕົວລອດໄດ້ດີຢູ່ແລ້ວ, ເຊິ່ງກໍບໍ່ມີຄວາມສ່ຽງຕໍ່ການຂ້າຕົວຕາຍ. ແຕ່ສິ່ງທີ່ໜ້າເປັນຫ່ວງແທ້ໆ ກໍຄືກຸ່ມຄົນອີກປະເພດໜຶ່ງທີ່ຈິດໃຈບໍ່ເຂັ້ມແຂງພໍໃນການໃຊ້ຊີວິດ. ພວກເຂົາຕ້ອງການຈະຈົບຊີວິດເພື່ອໜີບັນຫາຕ່າງໆ, ເຊິ່ງນັ້ນບໍ່ແມ່ນທາງອອກທີ່ຖືກຕ້ອງ. ແທ້ຈິງແລ້ວບັນຫາຕ່າງໆ ມັນກໍມີທາງອອກ ແລະ ມີທາງແກ້ໄຂ. ຊີວິດກໍບໍ່ໄດ້ມືດມົວ ແລະ ບໍ່ໄດ້ໝົ່ນໝອງໄປຕະຫຼອດ. ຊີວິດມັນກໍມີເວລາເປັນແຕ່ລະຊ່ວງໄລຍະຂອງມັນ ແລະ ສິ່ງເຫຼົ່ານີ້ເອງທີ່ສ້າງສີສັນ ແລະ ຄວາມໝາຍໃຫ້ແກ່ຊີວິດ. ດັ່ງປະໂຫຍກໜຶ່ງທີ່ວ່າ, ຍິ່ງສີຖືກປະສົມປະສານກັນຫຼາຍເທົ່າໃດ, ມັນກໍຈະຍິ່ງອອກມາສວຍງາມ. ຄົນໃນສັງຄົມຕົວຈິງໃຜໆກໍມີບັນຫາກັນໝົດ, ແຕ່ບັນຫາຂອງແຕ່ລະຄົນກໍມີທັງຄ້າຍຄືກັນ ແລະ ແຕກຕ່າງກັນອອກໄປ. ສິ່ງສຳຄັນແມ່ນພື້ນຖານຄວາມເຂັ້ມແຂງ ແລະ ຄວາມແຂງແກ່ນຂອງແນວຄິດຈິດໃຈ ທີ່ຈະຊ່ວຍໃຫ້ຕໍ່ສູ້ ແລະ ຜ່ານຜ່າບັນຫາໄປໄດ້. ຄົນເຮົາກໍມີທັງຄົນທີ່ເຂັ້ມແຂງພຽງພໍ ແລະ ບາງຄົນກໍອ່ອນແອຫຼາຍ ເຊິ່ງຕ້ອງການຄວາມຊ່ວຍເຫຼືອ. ຄວາມເປັນຈິງມັນອາດຈະເສົ້າ, ແຕ່ຄວາມສຸກ ແລະ ຄວາມຮູ້ສຶກດີໆ ກໍບໍ່ແມ່ນສິ່ງໄກຕົວ. ແລ້ວແຕ່ວ່າຈະພາກັນຕົກຢູ່ໃນສະພາບໃດເປັນສ່ວນໃຫຍ່. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ ແລະ ຂໍອວຍໄຊໃຫ້ພອນແກ່ທ່ານຜູ້ຊົມທຸກໆທ່ານ. ຈົ່ງກ້າວຂ້າມບັນຫາຊີວິດຕ່າງໆໄປໄດ້ດ້ວຍດີ, ດ້ວຍຄວາມເປັນຫ່ວງເປັນໃຍ ແລະ ຫວັງດີຈາກຂ້າພະເຈົ້າ ທ້າວຄຳດີ. ຂໍຂອບໃຈທີ່ຮັບຊົມຮັບຟັງ. ຖ້າທ່ານຄິດວ່າຄລິບວິດີໂອນີ້ເປັນສິ່ງທີ່ດີ ແລະ ມີສາລະ, ກໍຂໍໃຫ້ແຊຕໍ່ ເພື່ອເປັນການແບ່ງປັນສິ່ງດີໆໃຫ້ເຊິ່ງກັນແລະກັນ.